ສະບາຍດີ ຊິເລັ່ງຖາງຫຍ້າສວນໃຫ້ມັນແລ້ວພີ່ນ້ອງ ມື້ນີ້ ອື່ນຊິໄດ້ ອື່ນຊິໄດ້ໄປຢ້ຽມເຈັດສີ ນາງບໍ່ສະບາຍແຮງ. ຂະໜາດເຮົາອ້ອມອິດເດ້ ແຕ່ຜົນການດີຂອງອ້ອມອິດກະ ເວລາຖາງຫຍ້າກະມັນງ່າຍຈັ່ງຊີ້ແຫຼະພີ່ນ້ອງ ເວລາຫຍ້າຂຶ້ນ. ຄົນອື່ນເຂົາເສຍເງິນອ້ອມ ເສຍເງິນຊື້ອິດເຮັດເຮືອນ ຂ້ອຍເສຍເງິນຊື້ອິດອ້ອມຕົ້ນໄມ້ ເບິດໄປເທົ່າໃດ? ສັ່ງເທື່ອລະ 600-700 ກ້ອນ ເບິດຫຼາຍພຸ້ນແຫຼະພີ່ນ້ອງ. ກ້ອນອິດທີ່ຢູ່ໃນຕົ້ນໄມ້ຫຼາຍພັນຢູ່ເດ້ ພັນສອງສາມພັນ 3000 4000 ກ້ອນພຸ້ນແຫຼະ ບໍ່ແມ່ນໜ້ອຍໆ. ພວກກຳແພງກໍອ້ອມສຸດເລັ່ງ. ເຮັດໄດ້ຈະເປັນຄົນມັກຕົ້ນໄມ້ ແລ້ວເຮົາກໍໄດ້ຜົນຜະລິດແລ້ວພີ່ນ້ອງເອີຍ. ນີ້ເລີ່ມໃຫຍ່ໃຫ້ເຫັນແລ້ວ ເຫັນບໍ່ນີ້? ອີກບໍ່ເກີນ ຂ້ອຍວ່າໜ້າຈະ 2 ປີວ່າ 2 ປີເຮົາຊິໄດ້ເຫັນໝາກພ້າວອອກເປັນງວງ. ໂອ້ຍ ພ້າວອອກເປັນງວງໃຫຍ່ໆ. ຕອນນີ້ກະ ບາດໝາກພ້າວອອກມາ ຂ້ອຍກະຊິມີຮອຍຍິ້ມໃນບັດນີ້ ເພາະວ່າ ໜຶ່ງ ຕົ້ນມັນໃຫຍ່ ມັນຊິໄດ້ຄວາມສວຍງາມ, ສອງ ໄດ້ກິນຜົນຜະລິດ ເພາະວ່ານາງເປັນຄົນມັກກິນໝາກພ້າວແຮງ. ລາວໄປຊື້ນ້ຳປອກນ້ຳປັ່ນ ນາງກໍມັກກິນແຕ່ນ້ຳໝາກພ້າວປັ່ນ ແລະ ທີ່ປູກຫຼາຍເພາະອີ່ຫຍັງ? ປູກຖ້າແມ່ນາງມາ ແມ່ນາງກໍມັກກິນໝາກພ້າວ. ນີ້ ໃຫ້ມັນໃຫຍ່ໄວໆ. ອັນນີ້ປີກັບ 7 ເດືອນເນາະພີ່ນ້ອງ ໄດ້ສ່ຳນີ້ກໍຖືວ່າເກັ່ງແລ້ວ. ໃນປີກັບ 7 ເດືອນໄດ້ສ່ຳນີ້ກໍຖືວ່າເກັ່ງແລ້ວ. ໃຫ້ເບິ່ງ ເພາະວ່າເຮົາປູກຕັ້ງແຕ່ຊອງໃບນ້ອຍໆ ເຮົາບໍ່ໄດ້ປູກຕົ້ນໃຫຍ່ນະ. ບາງຄົນກໍຈະປູກຕົ້ນເບ້ຍໃຫຍ່ໆ. ຂ້ອຍວ່າຕົກແລ້ງປີໜ້ານີ້ຕົ້ນມັນຊິໃຫຍ່ ມັນຊິງາມ. ຕົ້ນມັນງາມ ມັນກໍຊິເປັນວິວແຫຼະພີ່ນ້ອງ ມັນກໍຊິເປັນແບບ ແຈະ ກຳລັງເປັນຕົ້ນໃຫຍ່ແຫຼະ. ສາທຸ ມາແລງຝົນຕົກໃຫ້ແດ່ແມ່ເນາະ. ຖ້າຝົນຕົກໃຫ້ນີ້ຄືຊິຄັກ ຝົນຕົກມາຊ້ຳມາແລງນີ້ຊ້ຳຊິຄັກ ເພາະນາງຫວ່ານປຸຍເດ້ພີ່ນ້ອງ. ເອົາມາໃຫ້ເພິ່ນ ໃຫ້ເພິ່ນໄດ້ກິນປຸຍ ເພາະວ່າເຮົາຫວ່ານປຸຍຍາມຝົນນີ້ມັນຊິດີກວ່າຫວ່ານປຸຍຍາມແລ້ງ ເພາະຍາມແລ້ງນ້ຳມັນບໍ່ທົ່ວເຖິງ ມັນຊິເຮັດໃຫ້ຕົ້ນມະພ້າວໃຫຍ່ຊ້າ. ບັດນີ້ມັນໄດ້ກິນ ໄດ້ກິນປຸຍຍາມຝົນມັນກະຊິ ຕົ້ນນີ້ກໍເລີ່ມໃຫຍ່ຄືກັນແລ້ວພີ່ນ້ອງ ເລີ່ມເຫັນຄວາມສວຍງາມ ແລະ ຄວາມແຕກຕ່າງ. ດຽວຈະໄປໃຫ້ອາຫານປາ. ເດ້ ຊິພາມາເບິ່ງຄວາມແຕກຕ່າງ ຫຼັງຈາກທີ່ມັນກຳລັງເລີ່ມໃຫຍ່ ນີ້ ດຽວເຮົາຊິເອົາໃສ່ຝຸ່ນໃສ່ປຸຍແລ້ວ ເຮົາຊິເອົາຜົງໂລຍມາໂລຍກ່ອນ ຢ້ານມະແລງມາຫາອີກເນາະ ໂລຍໄວ້ເທື່ອລະໜ້ອຍກັນ ແບບວ່າໃຫ້ມັນໄດ້ກິນຈັກໜ້ອຍຫັ້ນນະ ເພາະຝົນຕົກຮຳ ຝົນຕົກຮຳຍອດມັນອອກເບິດແລ້ວນີ້ພີ່ນ້ອງ ໄດ້ຍອດເຮົາໂຮຍອັນຜົງອັນນັ້ນ ມັນຈັ່ງໄດ້ຂຶ້ນມາງາມປານນີ້ນະ. ຄັນຊັ້ນແລ້ວບໍ່ໄດ້ສ່ຳນີ້ຊ້ຳ ແມ່ນແຕ່ຂ້ອຍກໍຊື້ມາໃຊ້ແຕ່ດົນແລ້ວ ຂ້ອຍຫາກໍຫາພໍ້ ເອົາມາປູກ ຄືຊິຕິດຢູ່ດອກເນາະ ບໍ່ຕິດຄືຊິໃນມັນຫວ່ານລົງໄປຢູ່. ນີ້ ໂອ້ຍ ຫັກອອກກ່ອນ ມັນບໍ່ໄດ້ຍອດຂຽວຂຶ້ນມາເລີຍ. ຟັງເບິ່ງມື້ແລງ ຄັນຝົນບໍ່ຕົກກະ ມື້ອື່ນຈັ່ງຊິເອົາຜົງໂລຍມາໂລຍ. ມາ 1 ຊົ່ວໂມງຜ່ານໄປໃນການຖາງຫຍ້າກະແລ້ວເບິດພີ່ນ້ອງ ຜູ້ ແລ້ວເບິດຜູ້ ແລ້ວເບິດ ຝັ່ງນັ້ນກະແລ້ວເບິດແລ້ວ ຖາງຫຍ້າ. ໂອ້ນີ້ ມັນຂຶ້ນຕົ້ນນີ້ ຂ້ອຍມີແຮງເດ້ ສົດຊື່ນເດ້ພີ່ນ້ອງເອີຍ ມີຄວາມສຸກເດ້ ເຫັນມັນໃຫຍ່ເຮົາກໍມີຄວາມສຸກເນາະ. ມັນໄດ້ຝົນມັນກໍຊິໃຫຍ່ໄວເດ້ບັດນີ້ ເຮົາກໍຊິເອົາປຸຍມາຫວ່ານ. ຮູ້ສຶກວ່າຕົ້ນນີ້ຊິໃຫຍ່ເປັນລູກເປັນຫຼານກວ່າໝູ່. ບັນຍາກາດຄືຝົນຊິຕົກນີ້ ຕົກໃຫ້ຂ້ອຍອີກແລ້ວແມ. ໃຫຍ່ເປັນລູກເປັນຫຼານ ເພາະເຫງົ້າມັນເລີ່ມເປັນໂຄນໜາເລີຍ. ນີ້ ສ່ວນຕົ້ນອັນນີ້ ໃສ່ຝຸ່ນໃສ່ປຸຍຮຽບຮ້ອຍ. ມະມ່ວງແອັບເປິ້ນເຮົາ ເຮັດທີລະຢ່າງເອົາເນາະພີ່ນ້ອງ ເຮັດສວນຜູ້ດຽວກໍໄດ້ສ່ຳນີ້ລະ. ອັນນີ້ມັນເລີ່ມຫ່າງອອກເລີຍ ຊິຕັດເຂົ້າ ຊີມບອກວ່າຕັດເຂົ້າເດີ ມັນຊິບໍ່ງາມ. ນີ້ຕັດໃຫ້ເປັນພຸ່ມ ຢາກໃຫ້ຕົ້ນນີ້ໃຫຍ່ທັນໝູ່ນີ້ນະ ຢາກໃຫ້ກຳແພງຝັ່ງນີ້ນະໃຫຍ່ທັນໝູ່ ນີ້ນະ ມັນໜັກ. ອັນນີ້ເລີ່ມແຕກເລີຍ ດິນຝັ່ງນີ້ມັນບໍ່ຄ່ອຍຢາກງາມປານໃດ. ນີ້ ຂ້ອຍກະຖາງຫຍ້າອອກເບິດແລ້ວ ຖາງຂອບມັນອອກເບິດແລ້ວພີ່ນ້ອງ. ອັນນີ້ຊິເອົາຕົ້ນໝາກໄຟມາປູກ ໂຕນີ້ມັນຕາຍແລ້ວ ຕົ້ນໝາກໄຟມາປູກ. ນີ້ຕົ້ນລິນຈີ ກອກນ້ຳ. ຖາງໃຫ້ແປນເບິດແລ້ວຈ້າ ໃຫຍ່ໄວໆນະລູກໆ. ນີ້ ຕົ້ນນີ້ກະຊົງຊິໃຫຍ່ໄວເດ້ຕົ້ນ ເຫັນບໍ່ ອອກຍອດງາມໆເດ້ ຊົງຊິໃຫຍ່ໄວ. ສ່ວນອັນນີ້ກະຊິເປັນພຸດຊາ ໃສ່ຝຸ່ນລົງໄປ ໃສ່ຝຸ່ນລົງໄປແລ້ວ ພຸດຊາເຮົາຂຽວເຕັມຕົ້ນເລີຍ. ປີນີ້ຊິບໍ່ຕອນ ປີນີ້ຊິປະໃຫ້ເພິ່ນອອກແບບນີ້ເລີຍ. ສອງ ສາມ ສີ່ ໄປ. ປາຍເພິ່ນອອກແບບນີ້ເລີຍ. ເຮົາຈະໄມ່ຕອນກັນນະຄະ. ອາດຈະໄດ້ກິນຫຼາຍຢູ່ດອກປີນີ້. ແບບຕົ້ນພວກນີ້ໃຫຍ່ນຳ. ໂອ້ ຝົນຕົກລົງມາເລີຍທີ່ ພວກນີ້ຊິຕອນເອົາ. ນີ້ຊິເປັນອາຫານທີ່ເຮົາມັກປະສົມກັນກັບອັນນີ້ເນາະ ມັກປະສົມກັນກັບຫົວອາຫານ. ເທື່ອໜ້າຊິຫານີ້ ເພາະວ່າສູດມັດໃສ່ຖົງແຍງບໍ ບາງຊິມີສູດໜຶ່ງມັດໃສ່ຖົງແຍງ ໃຫ້ເພິ່ນມາແຫນກິນ ແຫນກິນເບິດມື້. ສູດຫວ່ານນີ້ກໍໄດ້ຄືກັນ. ນີ້ລະຈ້າ ສ່ວນລູກມັນກໍຫຼາຍໆ ແຕກແຊວສະແຊວສະ. ມາສ່ອງໄຟເບິ່ງກາງຄືນ ຍັງເຫັນຄັກລູກປາພີ່ນ້ອງ ມັນຂຶ້ນມາໜ້ານ້ຳຫຼາຍຄັກ. ພີ່ນ້ອງຈ້າ ຊິໄດ້ຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງ ຄ່ຳລະ. ຂອບຄຸນທຸກຄົນນະຈ້າ ທີ່ເຂົ້າມາໃຫ້ກຳລັງໃຈຈ້າ. ສີຂຽວໜຽວສັບ ຂອບຄຸນຫຼາຍໆເດີຈ້າພີ່ນ້ອງຈ້າ. ຖ້າເບິ່ງຜົນຜະລິດເນາະ ພໍແລ້ວສ່ຳໃດ. ສະບາຍດີເດີ. ສັງເກດກ້ອງວົງຈອນ. ສະບາຍດີເດີຈ້າ.